ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການ ແລະ ຕິດຕາມລາຍການຂອງເຮົາ ຂ່າວຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການປະຈຳສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ທີ່ແລ້ວນີ້ພວກເຮົາກໍບໍ່ໄດ້ອອກ ໃນມື້ນີ້ກໍເຊັ່ນເຄີຍ ພວກເຮົາກໍສາມຄົນ ກໍມີທ່ານໄມໂຄ ແພງດີ ຈາກລັດຄາລິຟໍເນຍ ແລະ ທ່ານຈັນຊີ ຈາກລັດນອດຄາໂຣໄລນາ. ປີໃໝ່ລາວມາຮອດແລ້ວ ກາຍມາແລ້ວ ສະເຫຼີມສະຫຼອງກັນມ່ວນຊື່ນຫຼາຍ. ພວກເຮົາກໍຄືເຊັ່ນດຽວກັນ ຫຼັງຈາກພັກຜ່ອນການສະເຫຼີມສະຫຼອງປີໃໝ່ລາວແລ້ວກະ ພວກເຮົາກໍມີເວລາກັບເຂົ້າມາພົບກັບທ່ານຜູ້ຊົມທາງບ້ານເຮົາອີກເຊັ່ນເຄີຍ. ບໍ່ເປັນການເສຍເວລາ ຖາມສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາເດີ. ເຊີນທ່ານໄມໂຄ ແລ້ວກໍທ່ານຈັນສີ. ໂອເຄ ກ່ອນອື່ນກໍຂໍຖາມສະບາຍດີປີໃໝ່ຊະເນາະ ຫາກ່ອນເລີຍປີໃໝ່. ສະບາຍດີທີມງານທ່ານປະທານວັນລັງ ຄຳສຸກ. ເຈົ້າ ສະບາຍດີ ທ່ານມະນີວັນ ແລ້ວກໍ ສະບາຍດີ ສະມາຊິກພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະ ພໍ່ແມ່ພີ່ນ້ອງຜູ້ຮັບຊົມຮັບຟັງເນາະ. ຂ້າພະເຈົ້າໄມໂຄ ແພງດີ ຈາກເມືອງຊານດີເອໂກ ຄາລິຟໍເນຍເນາະ. ແລ້ວອາທິດແລ້ວນີ້ຜູ້ໃດກໍພັກຜ່ອນແດ່ ປີໃໝ່ພໍດີເນາະ ແຕ່ວ່າອາທິດນີ້ເຮົາເລີ່ມກັບມາເຮັດວຽກຄືເກົ່າ ເຂົ້າລາຍການຄືເກົ່າ. ແລ້ວສຳລັບແລງມື້ນີ້ເຮົາກໍມີເລື່ອງດີໆຊິມາສົນທະນາກັນເນາະ. ເອົາ ຂໍເຊີນທ່ານຈັນສີຕໍ່. ຂໍຂອບໃຈກ່ອນອື່ນກະ ເອົາ ກະຟ້າວດີປີໃໝ່ມາແລ້ວ ພວກເຮົາກະຜ່ານມາໄດ້ຫຼາຍມື້ແລ້ວ ປີໃໝ່ຂອງເຮົານີ້. ກ່ອນອື່ນກະຂໍຖາມສະບາຍດີທ່ານວັນລັງ ຄຳສຸກ. ເຈົ້າ ສະບາຍດີ. ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີເພື່ອນສະມາຊິກພັນທະມິດປະຊາທິປະໄຕຈາກສະຫະລັດອາເມລິກາທຸກໆທ່ານ. ຟ້າວດີປີໃໝ່ມາແລ້ວ ພວກເຮົາກໍມີແຕ່ເອົາແຕ່ຄວາມສົດໃສສົດຊື່ນ ດີໃຈ ແລ້ວກໍສຸຂະພາບເຂັ້ມແຂງໝົດທຸກຜູ້ທຸກຄົນ. ແລ້ວກໍມື້ນີ້ພວກເຮົາກໍໄດ້ນຳຂ່າວອອກມາສູ່ສາຍຕາພໍ່ແມ່ພີ່ນ້ອງລາວທີ່ຕິດຕາມຮັບຟັງລາຍການຂອງອົງການໂຮມລາວ ອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານໄມໂຄ ແພງດີ ແລະ ທ່ານຈັນສີເນາະ. ບັດນີ້ກັບຄືນມາຫາເລື່ອງປະເດັນ ເລື່ອງວຽກຂ່າວ ພວກເຮົາຢາກຈະວິຈານກັນໃນມື້ນີ້ ກໍເປັນເລື່ອງທີ່ສຳຄັນທີ່ສຸດ ເພາະວ່າມັນກ່ຽວກັບ ຄຳໂອບລົມ ແລະກະວ່າປາໄສຂອງທ່ານປະທານປະເທດ ແລະກະເປັນເລຂາທິການຂອງພັກປະຊາຊົນປະຕິວັດລາວ ເພິ່ນຊິວ່າເປັນຜູ້ນຳສຳຄັນນັ້ນແຫຼະ ເພິ່ນໃນວາລະການໂອບລົມຄະນະພັກລັດຂອງເພິ່ນນັ້ນ ເປັນອອກມາໃນລັກສະນະເປັນສຽງ ສຽງໂຕນີ້ລະ ເປັນໜັງສືພິມລາວພັດທະນານຳມາຕັດຕໍ່ ແລ້ວກໍສະເໜີຕໍ່ສັງຄົມ. ພວກເຮົາກໍໄດ້ໄປມີຂໍ້ຄວາມນີ້ມາ ແລ້ວກໍຢາກມາ ກ່ອນອື່ນ ກ່ອນເຮົາຈະເຂົ້າລົງວິຈານກັນຢູ່ໃນຄຳເຫັນຂອງທ່ານ ທອງລຸນ ສີສຸລິດ ເຊິ່ງເປັນປະທານປະເທດຄົນສຳຄັນລະ ຢູ່ໃນ ສປປ ລາວ ປັດຈຸບັນນີ້ ວ່າຊິມີລັກສະນະເປັນແນວໃດ. ພວກເຮົາຊິເອົາຂໍ້ເອົາຕາມທີ່ວ່າຄລິບຂອງໜັງສືພິມລາວພັດທະນານຳສະເໜີ ແລະ ມາສະເໜີອີກເທື່ອໜຶ່ງ ເປີດໃຫ້ທ່ານຮູ້ຈັກຕົ້ນຕໍວ່າຄວາມເວົ້າຂອງເພິ່ນນັ້ນ ຈຳກັດໂຕນີ້ນີ້ ກໍສັ້ນໆດອກ 2 ນາທີໜຶ່ງ ແລ້ວມັນມີຄວາມສຳຄັນສ່ຳໃດ. ຢາກຂໍຄວາມຊ່ວຍເຫຼືອຈາກທ່ານໄມໂຄ ແພງດີ ເປີດດູ ໃຫ້ທ່ານຜູ້ຊົມ ຜູ້ຕິດຕາມລາຍການພວກເຮົາຟັງ. ຂໍເຊີນ. ໂອເຄ. ອັນທີຫ້າ ຍ້ອນວ່າພັກນຳພາດ້ວຍແນວທາງ, ດ້ວຍແຜນນະໂຍບາຍ, ດ້ວຍຄວາມສາມາດໃນການຈັດຕັ້ງປະຕິບັດໃຫ້ຖືກທິດ. ດັ່ງນັ້ນ, ພັກຕ້ອງຕັດສິນໃຈປັບປຸງປ່ຽນແປງໃໝ່ ວິທີການແບບແຜນການນຳພາ ເພື່ອຍົກປະສິດທິພາບຂອງການບໍລິຫານປະເທດ. ພັກນຳພາຕ້ອງຄຳນຶງເຖິງຄວາມເປັນແບບຢ່າງ ແລະ ດ້ວຍບົດບາດອິດທິພົນທາງການເມືອງ ໂດຍຜ່ານວຽກງານຕິດຕາມກວດກາ. ພັກນຳພາລັດ ຜ່ານອົງການແນວລາວສ້າງຊາດ, ຜ່ານອົງການຈັດຕັ້ງການເມືອງ, ອົງການຈັດຕັ້ງມະຫາຊົນ. ພວກເຮົາຕ້ອງສ້າງລັດເຮົາໃຫ້ເປັນລັດແຫ່ງກົດໝາຍ. ກົດໝາຍແມ່ນກົດໝາຍແນໃສ່ກ້າວຂຶ້ນສັງຄົມນິຍົມ ທີ່ນັບມື້ນັບເຂັ້ມແຂງທັນສະໄໝ, ສ້າງໃຫ້ລະບົບບໍລິຫານມີປະສິດທິພາບ, ມີລະບຽບວິໄນ, ໂປ່ງໃສ, ຮັບໃຊ້ປະຊາຊົນຢ່າງແທ້ຈິງ. ຂ້າພະເຈົ້າຂໍໃຫ້ ໂອເຄ ເອົາ ພໍ່ແມ່ພີ່ນ້ອງກໍໄດ້ຟັງແລ້ວ ຄຳປາໄສຂອງທ່ານປະທານທອງລຸນເນາະ ປະທານປະເທດ. ບັດນີ້ພວກເຮົາຊິມາວິເຄາະກັນເບິ່ງດູ ຄົ້ນຄວ້າເບິ່ງວ່າ ຄຳເວົ້າຂອງທ່ານປະທານທອງລຸນຫັ້ນ ມັນເປັນແນວໃດ? ມັນຖືກຕ້ອງບໍ່ ຫຼືວ່າເພິ່ນປະຕິບັດມາແລ້ວ? ດຽວນີ້ເພິ່ນບໍລິຫານບ້ານເມືອງມານີ້ 50 ປີແລ້ວເດ້ ພໍ່ແມ່ພີ່ນ້ອງ. ບໍ່ແມ່ນນ້ອຍໆເດ້ 50 ປີແລ້ວ. ບັດນີ້ຫັ້ນ ມັນຖືກ ມັນມີບໍ່ ມັນມີຜົນດີບໍ່ ຜົນໄດ້ຜົນເສຍແນວໃດ? ປະຕິບັດຕົວຈິງແນວໃດເນາະ? ດຽວນີ້ພວກເຮົາມາວິເຄາະກັນເບິ່ງ ເຮົາມາສົນທະນາກັນເບິ່ງ ຢາກວ່າຈັ່ງຊັ້ນ. ເລີ່ມຕົ້ນຊິໃຫ້ເວົ້າກ່ອນບໍ່? ອອກຄຳຄິດເຫັນກ່ອນ. ເຈົ້າ ຢາກຂໍໃຫ້ທ່ານໄມໂກ້ຫັ້ນນະ ເລີ່ມກໍວິຈານຟັງແລ້ວ ເຮົາຟັງວ່າ ເຖິງຈະມີຄລິບໂຕນີ້ ຈະມີ ບໍ່ແມ່ນຈະເຖິງ ກ່າວເຖິງເບິດກໍຄຳປາໄສ ຫຼືວ່າຄຳໂອວາດຂອງເພິ່ນໃຫ້ຕໍ່ສະມາຊິກຂອງພັກຂອງເພິ່ນນັ້ນ ແຕ່ວ່າມີແຕ່ 2 ນາທີ ນາທີປາຍ ແຕ່ວ່າຢູ່ໃນຈຳນວນຄຳເວົ້າຫັ້ນ ກໍແປວ່າມີຄວາມເວົ້າສຳຄັນທີ່ສຸດ. ຄວາມເວົ້າທີ່ເພິ່ນເວົ້າມານີ້ ອັນນີ້ບໍ່ແມ່ນເພິ່ນເວົ້າເທື່ອດຽວ ໃນນາມເປັນ ເພິ່ນເປັນພັກ ຄັນຊິເວົ້າເລຂາທິການພັກປະຊາຊົນປະຕິວັດລາວ ກໍສູງສຸດລະເປັນຫົວໜ້າຂອງຄະນະກົມການເມືອງ 13 ທ່ານຫັ້ນອີກ ແລະ ຕຳແໜ່ງເພິ່ນ ໜ້າທີ່ເພິ່ນອີກ ຍັງບໍ່ເບິດແຕ່ເທົ່ານັ້ນ ຍັງເປັນປະທານ ຫຼືເປັນປະທານາທິບໍດີນະ ຂອງ ປະທານປະເທດ ປະທານປະເທດນະ ມີຄວາມສຳຄັນສ່ຳໃດ. ວ່າຄວາມເວົ້າເພິ່ນຫັ້ນ ເພິ່ນເວົ້າມານີ້ຫຼາຍເທື່ອຫຼາຍທາງຫຼາຍທີແລ້ວ ແຕ່ວ່າສະພາບການຕົວຈິງແທ້ໆຫັ້ນ ຢູ່ໃນ ສປປ ລາວ ປັດຈຸບັນນີ້ນີ້ກໍຍັງບໍ່ມີການປ່ຽນແປງຫຍັງໝົດ ຫຼັງຈາກຂຶ້ນກຳອຳນາດໄດ້ 50 ປີ ກໍຈະຂໍຟັງຄຳຄິດຄຳເຫັນຈາກທ່ານໄມໂກ້ ແພງດີ ກໍຜູ້ໜຶ່ງທີ່ຮູ້ຈັກ ໄດ້ຮຽນຮູ້ລະບອບສັງຄົມນິຍົມນີ້ນະ ກໍໄປຮຽນມາຢ່າງດີ ເຂົ້າໃຈຢ່າງດີ ກໍທ່ານຕິດຕາມລາຍການພວກເຮົາກໍຮູ້ຈັກດີ ແລ້ວກໍທ່ານຈັນສີຄືກັນ ກໍມີປະຫວັດການ ແລ້ວກໍເຄີຍໄດ້ຢູ່ ໄດ້ຮ່ວມກັບລະບອບອັນສັງຄົມນິຍົມທີ່ເພິ່ນເວົ້ານີ້ນະ. ຂ້າພະເຈົ້າຟັງເບິ່ງລະ ກໍມີຄວາມເວົ້າຄືກັນ ແຕ່ວ່າຢາກຂໍເຊີນໃຫ້ທ່ານ ໃຫ້ກຽດແກ່ທ່ານໄມໂກ້ ແພງດີ ຂຶ້ນກ່ອນ ເວົ້າກ່ອນເບິ່ງດູ ວ່າມີລັກສະນະໃດ. ເພິ່ນເວົ້ານີ້ຄືວ່າງາມແທ້ ແຕ່ວ່າເພິ່ນເຮັດໄດ້ບໍ່ນີ້ນາ ຕົວນີ້ນະ. ຂໍເຊີນ. ໂອເຄເນາະ ເອົາ ກະຂໍຂອບໃຈທ່ານບັນລັງເນາະ ກະຊິອອກຄຳຄິດຄຳເຫັນກ່ອນ. ພໍ່ແມ່ພີ່ນ້ອງລາວ ພັກປະຊາຊົນປະຕິວັດລາວນີ້ນະ ບໍລິຫານປົກຄອງບ້ານເມືອງມານີ້ໄດ້ 50 ປີແລ້ວເດ້ ບໍ່ແມ່ນນ້ອຍໆເດ້ 50 ປີແລ້ວເດ້. ເພາະສະນັ້ນ ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈດີລະ ໃນ 50 ປີນີ້ເພິ່ນກໍເຮັດໝົດລະ ເຮັດໝົດທຸກສິ່ງທຸກຢ່າງແລ້ວ. ຄັນຊິເວົ້າລະ ຄັນແມ່ນວ່າຕີມວຍນີ້ກໍຕີໝົດລະ ຊົກໝົດລະ ຄົບ 12 ຍົກ ເອົາແບບໃດກໍເອົາ ຄູ່ຕໍ່ສູ້ບໍ່ລົງ. ປະຊາຊົນລາວເບິ່ງເຂົາກໍຮູ້ແລ້ວ ແລ້ວເພິ່ນກໍຍັງມາເວົ້າອີກຢູ່ ວ່າຊິມີສ້າງແບບແຜນ ໃຫ້ມີການປ່ຽນແປງແບບແຜນໃຫ້ໄດ້ປະສິດທິພາບ ເພິ່ນວ່າກໍໂດຍຜ່ານອົງການແນວລາວສ້າງຊາດບໍ ມະຫາຊົນຕ່າງໆ. ຂ້າພະເຈົ້າເວົ້າຊື່ໆນີ້ແຫຼະ ອັນນີ້ນີ້ເພິ່ນມີມາແຕ່ດົນເບິດແລ້ວ ກໍເຮັດກັນມາແລ້ວ 50 ປີໄດ້ເທົ່ານັ້ນ ຊິປ່ຽນແປງອັນໃດ? ເພາະວ່າລັດທິອັນນີ້ນະ ເວົ້າຊື່ໆ ແຕ່ທາດແທ້ມັນບໍ່ປ່ຽນເບິດ. ຄັນເຈົ້າຊິໄປປ່ຽນ ມັນອອກແລ້ວ ມັນອອກອັນນ່າ ທິດສະດີຂອງສັງຄົມນິຍົມ ມາກຊິດ ເລນິນຫັ້ນນະ ມັນອອກຫັ້ນລະ ແປວ່າບໍ່ຮັບຮູ້. ແຕ່ວ່າເວົ້າຊື່ໆ ພວກຮຽນການເມືອງນີ້ນະ ມັນໄປຮຽນເວົ້າເບິດທຸກຄົນ ຮຽນຄືບໍ່ທ່ອງຂຶ້ນໃຈນີ້ລະ ເວົ້າໃຫ້ຮຽນແຕ່ນັ້ນ ມັນກໍເວົ້າແຕ່ອັນນັ້ນ ແບບທິດສະດີແບບນັ້ນ ແຕ່ວ່າມັນບໍ່ໄດ້ສົນໃຈເດ້ວ່າມັນຊິດີຫຼືບໍ່ດີ ຫຼືວ່າມັນຊິມີຜົນສະທ້ອນແນວໃດ ມັນກ້າວໜ້າບໍ່ ບໍ່. ອັນນີ້ມັນບໍ່ມີວິທະຍາສາດ ພໍ່ແມ່ພີ່ນ້ອງ ມັນບໍ່ມີວິທະຍາສາດ ເວົ້າຊື່ໆນີ້ລະ. ຄັນມັນເຮັດໄດ້ ມັນເຮັດໄດ້ ມັນເຮັດເບິດຄູ່ອັນຄູ່ແນວແລ້ວ ພໍ່ແມ່ພີ່ນ້ອງລາວກໍຮູ້ແລ້ວ. ເພາະສະນັ້ນ ພວກບໍລິຫານບ້ານເມືອງຫັ້ນນະ ມີແຕ່ຄະນະພັກປະຕິວັດເພິ່ນເດ້ ຄົນປະຕິວັດໝົດຢູ່ໃນຫັ້ນ. ຄົນບໍ່ແມ່ນອັນນ່າ ນັກປະຕິວັດທີ່ບໍ່ມີເຊື້ອສາຍປະຕິວັດ ຫຼືຄອບຄົວປະຕິວັດເຂົ້າໃກ້ບໍ່ໄດ້. ພໍ່ແມ່ພີ່ນ້ອງລາວກໍຮູ້ແລ້ວ. ເພາະສະນັ້ນນີ້ ທ່ານປະທານອັນທອງລຸນນີ້ ເວົ້າໄປຕາຍຊື່ໆນີ້ລະ ບໍ່ມີເຫດມີຜົນ ບໍ່ນ້ຳຢາຫຍັງເບິດ ບໍ່ມີຫຍັງເບິດ. ເຈົ້າເຮັດໂລດ ເຈົ້າບໍ່ຕ້ອງເວົ້າດອກ. ເຈົ້າບໍລິຫານບ້ານເມືອງ ເຈົ້າມີສິດເຮັດ. ເຈົ້າເຮັດໄດ້ສ່ຳນີ້ ກໍວ່າຄວາມສາມາດເຈົ້າໄດ້ເທົ່ານັ້ນ ຄວາມຮັບຮູ້ ຄວາມຮູ້ເຈົ້າໄດ້ເທົ່ານັ້ນ. ເວົ້າຊື່ໆນີ້ແຫຼະ ຄືຂ້າພະເຈົ້າເວົ້າຄືອັນນັ້ນນະ ນັກຕີມວຍລະ ເຂົາເບິ່ງເຈົ້າຮູ້ລະ ເບິດເທົ່ານັ້ນ ເຈົ້າເບິດແຮງເບິດນັ້ນ ໄມ້ຕາຍເຈົ້າກໍເບິດເທົ່ານັ້ນ. ຖ້າ 50 ປີເຈົ້າເອົາມາໃຊ້ເບິດແລ້ວ ເອົາມາໃຊ້ເບິດແລ້ວ ຊີວິດປະຊາຊົນບໍ່ໄດ້ດີຂຶ້ນ ມີແຕ່ທຸກຍາກໄປໜ້າ ບັນຫາຫຼາຍທີ່ສຸດ. ນຳບໍ່ພໍ ສ້າງໜີ້ສິນເປັນມະຫາສານ ແລ້ວກະອະນາຄົດຂອງປະຊາຊົນລາວນີ້ບໍ່ມີຫຍັງດີຂຶ້ນ ເສດຖະກິດນັບມື້ໜັກໜ່ວງໄປໜ້າ. ອັນນີ້ແຫຼະຊິເວົ້າໄປຕາຍຫຍັງ? ທ່ານມີສິດເຮັດເບິດທຸກສິ່ງທຸກຢ່າງ ພວກທ່ານບໍລິຫານ ຢູ່ໃນການບໍລິຫານກໍບໍ່ມີແຕ່ທ່ານທອງລຸນຜູ້ດຽວ ມັນກໍມີຄະນະເບິດຢູ່ໃນພັກປະຊາຊົນປະຕິວັດລາວ ຄະນະກົມການເມືອງຢູ່ຫັ້ນ ຄົ້ນຄວ້າເອກະສານການເມືອງ ໂອ້ ຮຽນກັນບໍ່ແມ່ນຂອງງ່າຍ. ແຕ່ວ່າລະບົບນີ້ເຂົາບໍ່ໃຊ້ແລ້ວ ຢາກວ່າຈັ່ງຊັ້ນລະ ເຂົາບໍ່ເຮັດແລ້ວ. ອັນນີ້ມັນບໍ່ວິທະຍາສາດ ເຮົາຊິໄປເອົາຫຍັງມາເວົ້າຢູ່ຫັ້ນເບິດຟ້າເບິດປີ ລຳຄືນແຕ່ອັນເກົ່າ ເພາະວ່າລະບົບການປົກຄອງອັນນີ້ນະ ມັນເຮັດບໍ່ໄດ້ ມັນປ່ຽນບໍ່ໄດ້ ມັນປ່ຽນທາດແທ້ຂອງອັນ ເວົ້າເລື່ອງທິດສະດີການເມືອງບໍ່ໄດ້ ຕ້ອງເຮັດແນວນັ້ນ. ອຳນາດຜູກຂາດ ເຮັດຜູ້ດຽວ ສ້າງຜູ້ດຽວ ຢູ່ຫັ້ນແມ່ນພັກລັດອີກລະ ພັກປະຊາຊົນປະຕິວັດລາວແຫຼະເປັນຜູ້ຈັດຕັ້ງນຳພາ. ໃນ 50 ປີ ຈັດຕັ້ງນຳພາ ເຮັດບໍ່ໄດ້ສ່ຳນີ້ກໍວ່າເບິດແລ້ວ ເບິດແລ້ວ ເຂົາເຫັນເບິດແລ້ວ ຄວາມອາດສາມາດຂອງທ່ານເຮັດແນວນັ້ນ. ອັນນີ້ວ່າໃຫ້ປະຊາຊົນຊິເຊື່ອ ອັນນີ້ວ່າຊິເອົາມາບໍລິຫານສືບຕໍ່ຢູ່ ມັນໃຊ້ການບໍ່ໄດ້ແລ້ວ. ເບິ່ງແມ້ໂລກເຂົາເຮັດ ປະເທດທີ່ເຂົາຈະເລີນ ເຂົາເຮັດກັນແນວໃດ? ບໍ່ໄປເວົ້າໄກໆ ເວົ້າເບິ່ງພວກຢູ່ອ້ອມຂ້າງຫັ້ນ ເບິ່ງຄືໄທບໍ ສິງກະໂປບໍ ອິນໂດເນເຊຍ ມາເລເຊຍບໍ ຈັ່ງຊັ້ນ ເກົາຫຼີໃຕ້ບໍ ຍີ່ປຸ່ນຫັ້ນ ຢູ່ໃກ້ໆລາວຫັ້ນ. ເຮົາເບິ່ງແມ້ ເຂົາເຮັດຈັ່ງໃດ ເຂົາບໍລິຫານບ້ານເມືອງແນວໃດ ເຂົາສ້າງເສດຖະກິດແນວໃດ ແລ້ວເຂົາກໍໄປຊ່ອຍ ສປປ ລາວ ຫຼາຍຢູ່. ເອົ້າ ຍັງບໍ່ຮຽນຮູ້ ຍັງບໍ່ເອົານຳເຂົາ. ຄັນຈະເວົ້າແລ້ວ ມັນຫຍັງ ມັນເລື່ອງການເມືອງທ່ານນັ້ນແຫຼະ ການເມືອງຂອງທ່ານມັນເປັນແນວນັ້ນ. ຢາກວ່າຈັ່ງຊັ້ນລະ. ເພາະສະນັ້ນ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ຂ້າພະເຈົ້າເຄີຍເວົ້າ ເຄີຍວ່າຢູ່ ອຸປະສັກໃນການພັດທະນາຂອງລາວແມ່ນຫຍັງ? ແມ່ນເລື່ອງການເມືອງຫັ້ນລະ ພໍ່ແມ່ພີ່ນ້ອງ ແນວຄິດການເມືອງຫັ້ນລະ. ຜູ້ໃດຊິໄປເວົ້າໄດ້? ບັດນັ້ນເພິ່ນກໍຍັງບອກວ່າໃຫ້ເອົາ ຟັງປະຊາຊົນແດ່ເດີ ຟັງປະຊາຊົນວ່າຊື່ໆ ແຕ່ເຂົາສະເໜີແນວຕ່າງບໍ່ໄດ້ ບໍ່ຮັບຮູ້ແນວຄິດຕ່າງ. ຄັນເຂົາແນວຄິດຕ່າງນີ້ ຫາວ່າເຂົາເປັນແນວທາງລົບເຂົາແລ້ວ ບໍ່ດີແລ້ວ ຫາວ່າເຂົາເປັນກາທິການນັກສືບສອນແນວ ບາງແນວ ບາງລູກບາງຫຼານ ເອົາໄປຂ້າຖິ້ມເບິດ ຫຼືວ່າຖືກອຸ້ມເບິດ ຫາຍສາບສູນ ໂດຍບໍ່ມີການສືບສວນ. ເບິ່ງແດ່ ພໍ່ແມ່ພີ່ນ້ອງລາວນີ້ ຢ້ານໝົດ ຜູ້ໃດກໍຢ້ານ ຕ້ອງໄດ້ເວົ້າ ຕ້ອງໄດ້ຮັບຮູ້ ຊົມເຊີຍນຳພັກລັດເບິດ. ອັນນັ້ນຫວາ ທ່ານຊິມາດັດແປງ ແກ້ໄຂ ປ່ຽນແປງ ມັນບໍ່ໄດ້ ເພາະວ່າການເມືອງຂອງພວກທ່ານມັນເປັນແນວນັ້ນ. ມີແຕ່ປ່ຽນລະບອບໃໝ່ ໄປເສລີປະຊາທິປະໄຕພຸ້ນນັ້ນ ມັນຈັ່ງຄ່ອຍຊິໄປ. ຢາກວ່າແນວນັ້ນ 50 ປີແລ້ວ ທ່ານຊິຮັກສາອັນເດີມຢູ່ບໍ່? ຄັນວ່າປ່ຽນຈັດຕັ້ງ ກໍຈັດຕັ້ງກັບຄົນເກົ່າ ແຕ່ເລື່ອງນະໂຍບາຍ ເລື່ອງອັນນັ້ນ ລະບົບແທ້ໆ ມັນບໍ່ປ່ຽນ ຢູ່ຫັ້ນ ມັນບໍ່ປ່ຽນ. ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກ ກໍຢູ່ແບບນັ້ນຫັ້ນ ມັນບໍ່ມີຄວາມກ້າວໜ້າຢູ່ຫັ້ນ. ເພາະວ່າພວກນີ້ກໍຮັກສາອຳນາດເດ້ ອຳນາດກໍແຕ່ ກໍແມ່ນຄົນພັກລັດເດ້ທີ່ມີອຳນາດ ເອົາຜູ້ອື່ນມາເຮັດບໍ່ໄດ້ເດ້ ເຂົ້າມາບໍ່ໃກ້ບໍ່ໄດ້ ເພາະວ່າຢ້ານເຂົາມາມ້າງ ຊິເສຍອຳນາດ. ກໍເປັນຈັ່ງຊັ້ນລະຢູ່. ເພາະສະນັ້ນ ປະຊາຊົນລາວ ພໍ່ແມ່ພີ່ນ້ອງ ກໍມີແຕ່ຈັ່ງຊັ້ນແຫຼະ ຜູ້ໃດເວົ້າອອກແນວຄິດຕ່າງໝູ່ນີ້ ເອົາແລ້ວໄປໂຈມຕີຜູ້ນັ້ນໂລດ. ຢູ່ຫັ້ນ ມັນຕ່າງຢູ່ເສລີປະຊາທິປະໄຕ ເສລີປະຊາທິປະໄຕ ເຂົາເອົາຄວາມຄິດຄວາມເຫັນ ຫຼາຍຄົນແນວຄິດມັນຈຶ່ງພັດທະນາ ແນວຄິດພັດທະນາ ມັນຈຶ່ງກ້າວໜ້າ ມັນຈຶ່ງຄ່ອຍໄປໄດ້. ອັນນັ້ນລະເຂົາຈະຮ້ອງວ່າວິທະຍາສາດ ມັນຈຶ່ງກ້າວໜ້າ. ອັນນີ້ແນວຄົນຮຽນມາແຕ່ເວລາເຮັດເສືອກັນຢູ່ໃນນັ້ນນະ ທຳຫັ້ນແຫຼະ ເຂົາກໍຮ້ອງມະນຸດທຳ ມະນຸດທຳ ປະຊາຊົນລາວຮ້ອງມະນຸດທຳລະຄຽດເດ້ຫັ້ນນະ. ທ່ານທຸກຄຽດ ເພາະວ່າທ່ານກໍຢູ່ຄົ້ນຄວ້າຢູ່ໃນມະນຸດທຳ 30 ປີຢູ່ໃນຖ້ຳ ບໍ່ໄດ້ໄປໄດ້ມາໃນໃສ ອອກມາຖ້ຳກໍ ໂອ້ຍ ຖືກບົ່ມເຂົາແຫຼະ ເວົ້າງ່າຍໆຊະ. ຢູ່ຫັ້ນ ມັນແມ່ນຄວາມຈິງ. ນີ້ແຫຼະ ປະຊາຊົນລາວອອກມາເວົ້າ ຫຼືເຂົາເວົ້າກັນນີ້ວ່າ ຢູ່ໃນນັ້ນເຂົາກໍຮ້ອງມະນຸດທຳ ມະນຸດທຳ ເຂົາຮ້ອງຖືກແລ້ວ. ທ່ານກໍຮູ້ຈັກຮຽນຮູ້ແຕ່ຢູ່ໃນຖ້ຳຫັ້ນແລ້ວ ບໍ່ໄດ້ມາອອກໃສແລ້ວ ບໍ່ໄດ້ໄປທັດສະນາສຶກສາ ຫຼືບໍ່ໄດ້ໄປຢ້ຽມຢາມບ່ອນອື່ນແລ້ວ ບໍ່ໄດ້ມີຄວາມຮູ້ແລ້ວ ເຫັນແຕ່ໃນຖ້ຳ ຄົ້ນຄວ້າຢູ່ໃນຖ້ຳ ແລ້ວກໍອ່ານທິດສະດີມາກເລນິນນັ້ນແລ້ວ ພາກັນເອົາອັນນັ້ນຢູ່ຈັ່ງຊັ້ນແລ້ວ ມັນໝົດຍຸກແລ້ວ. ພໍ່ແມ່ພີ່ນ້ອງລາວ ມັນໝົດຍຸກແລ້ວ. ອັນນີ້ເຂົາບໍ່ຮ້ອງວ່າພັດທະນາເດ້ ບໍ່ພັດທະນາແລ້ວ. ອຸປະສັກໃນການສ້າງສາພັດທະນາຂອງລາວ ກໍແມ່ນລະບົບການປົກຄອງຫັ້ນແຫຼະ. ຄັນປ່ຽນຕົວນີ້ມັນໄປໄກທີ່ສຸດ ພໍ່ແມ່ພີ່ນ້ອງ ເພາະວ່າທຸກຄົນໄດ້ອອກຄຳຄິດຄຳເຫັນ ຫຼາຍແນວຄິດຄຳເຫັນຕ່າງກັນ ເອົາມາໃສ່ກັນ ມັນຈຶ່ງຄ່ອຍໄປ ມັນຈຶ່ງຄ່ອຍຮັບຮູ້. ຄືຢູ່ນີ້ໃນປະເທດເສລີປະຊາທິປະໄຕນີ້ ຜູ້ໃດເກັ່ງເຂົາຊຸກຍູ້ຜູ້ນັ້ນ ເຈົ້າເຮັດອັນເກັ່ງ ເຈົ້າຮູ້ອັນເກັ່ງ ເອົາມາເວົ້າ ເອົາມາສະເໜີ. ມັນເຮັດຖືກຕ້ອງແລ້ວ ເອົາວຽກໃຫ້ເຈົ້າເຮັດ ເຫັນບໍ່? ເຈົ້າໄດ້ເງິນເດືອນດີ ຄ່າບຳເນັດດີ ອັນນັ້ນມັນຈຶ່ງພັດທະນາ. ອັນນີ້ບໍ່ແລ້ວ ເພິ່ນນີ້ເວົ້າແຕະຕ້ອງບໍ່ໄດ້. ເບິ່ງແມ່ນທີ່ສະພານີ້ເວົ້າອອກນັ້ນບໍ່ໄດ້ນີ້ ຕາເຊືອກໃສ່ກັນແລ້ວ. ອັນນັ້ນເຮົາເບິ່ງເຮົາກໍຮູ້ ເພາະວ່າລະບົບການເມືອງຂອງພວກທ່ານມັນເປັນແນວນັ້ນ. ຢ່າງວ່າຊັ້ນແຫຼະ ພວກເຮົາເວົ້າແລ້ວເວົ້າອີກ 50 ປີແລ້ວ ທ່ານທອງລຸນກໍເວົ້າຢູ່ຕະຫຼອດ ກໍບໍ່ເຮັດຫຍັງເບິດ ບໍ່ຫຍັງສັກສິດ. ທ່ານຊິເວົ້າໄປຫຍັງຫຼາຍແທ້ ເວົ້າຊື່ໆນີ້ນະ ເວົ້າໜ້ອຍດຽວເຮົາກໍເຂົ້າໃຈແລ້ວ. ນີ້ລະໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈນຳກັນ. ພວກເຮົານີ້ເວົ້າຊື່ໆນີ້ແລ້ວ ພວກເຮົາຢູ່ຕ່າງປະເທດນີ້ ກໍເບິ່ງຢູ່ເດ້ ເຫັນພໍ່ແມ່ພີ່ນ້ອງລາວມາແຕ່ລາວພຸ້ນ ເຂົາມາເຫັນຄວາມຈະເລີນນີ້ ໂອ້ຍ ເຂົາດີໃຈເດ້ ເຂົາໄດ້ຮຽນຮູ້ຫຼາຍແນວເດ້. ເຂົາວ່າດີໃຈ ມາເຫັນນີ້ ມີອັນປ່ຽນແປງ ໄດ້ຮຽນຮູ້ຫຼາຍແນວ ເຂົາດີໃຈ. ພັກລັດກໍຄືກັນ ເພິ່ນກໍໄປຕ່າງປະເທດຕະຫຼອດ ໄປປະຊຸມ ປະຊຸມນີ້ ແຕ່ເພິ່ນບໍ່ເວົ້າ ບໍ່ມີຈັກເທື່ອ ໄປປະຊຸມກໍໄປລ້າໆ ມາແລ້ວບໍ່ເຫັນເວົ້າ ບໍ່ເອົາມາຫຍັງມານຳໃຊ້ບໍລິຫານທິດສະດີຕ່າງໆ ບໍ່ເຫັນໃຊ້ ບໍ່ໃຊ້ບໍ່ໄດ້ແລ້ວ ມັນບໍ່ເຂົ້າກັນ ເພາະວ່າການລະບົບຂອງເມືອງຂອງພວກທ່ານມັນເປັນແນວໜຶ່ງ ມັນຕົງກັນຂ້າມ. ອັນນີ້ລະພວກເຮົາເວົ້າແລ້ວເວົ້າອີກ ຢາກໃຫ້ປ່ຽນ. ຄັນປ່ຽນລະບົບການປົກຄອງ ການປົກຄອງການເມືອງໃໝ່ນີ້ ມັນຊິຈະເລີນ ມັນໄປໄກ ຫຼາຍແນວຄິດ ຮັບຮູ້ຊ່ອຍກັນ. ດຽວນີ້ຄົນລາວບໍ່ກ້າເວົ້າກ້າວ່າແລ້ວ ເພາະຫຍັງ? ການເມືອງຂອງທ່ານ ລະບົບການເມືອງຂອງທ່ານ ມັນລະບົບຜະເດັດການ ເວົ້າບໍ່ໄດ້ ອອກນອກເຂດບໍ່ໄດ້ ຖືກອຸ້ມຖືກຫາຍໂລດເດ້. ຜ່ານມາຜູ້ໃດກໍເຫັນເບິດແລ້ວ ລູກຫຼານ ປະຊາຊົນລາວໄດ້ຊິມລົດຊາດມາແລ້ວ 50 ປີ. ເອົາມາຮອດນີ້ ຂ້າພະເຈົ້າຂໍໂຈະກ່ອນ ໃຫ້ຜູ້ອື່ນອອກຄວາມຄິດຄວາມເຫັນຕໍ່. ເອົາ ຂໍຂອບໃຈເດີ. ເຈົ້າ ເອົາ ທ່ານ ຂອບໃຈນຳທ່ານໄມໂກນະ. ທ່ານຈັນສີເດ ວ່າຈັ່ງໃດ? ທ່ານໄມໂກເວົ້າມາກໍຖືກຕ້ອງໝົດສູ່ອັນແລ້ວ. ປະທານປະເທດເພິ່ນກໍອອກມາເວົ້າມານັ້ນໃຫ້ປະຊາຊົນ ແລ້ວກໍໃຫ້ພະນັກງານຕ່າງໆຫັ້ນ ໃຫ້ຮັບຮູ້ນຳກັນນະ ແຜນການຕ່າງໆຫັ້ນ ເພິ່ນເວົ້າມາຫັ້ນກໍເອົາ ມີແຕ່ອັນງາມໆ ອັນດີຕໍ່ປະເທດທັງນັ້ນ ຕໍ່ດີໝົດທຸກສິ່ງທຸກຢ່າງ ແຕ່ວ່າການປະຕິບັດມັນບໍ່ໄດ້ຈາກການປະເທດຫັ້ນ ໃຊ້ອິດທິພົນກໍໃຫ້ເຊົາ ພັກນຳພາໃຫ້ສ້າງຊາດໃຫ້ຜ່ານພົ້ນໄປ ມີຫຍັງກໍຕ້ອງເອົາຕາມກົດໝາຍ ແນໃສ່ສັງຄົມນິຍົມຂອງເພິ່ນໃຫ້ມັນຂຶ້ນສູງ ແຕ່ວ່າເພິ່ນປະຕິບັດມານີ້ໄດ້ເທົ່າໃດແລ້ວ? 50 ກວ່າປີຜ່ານມາແລ້ວ ພໍ່ແມ່ພີ່ນ້ອງປະຊາຊົນລາວຄິດວ່າແນວໃດ? ປະທານປະເທດເພິ່ນອອກມາເວົ້າແນວນີ້ ພວກທ່ານກໍເອົາໄປຄິດໄປອ່ານເບິ່ງວ່າ ເພິ່ນເວົ້າຫັ້ນມັນຖືກຕ້ອງແທ້ບໍ່? ມັນເພື່ອປະຊາຊົນບໍ່? ຄືເພື່ອພັກເພື່ອລັດຂອງເຂົາເຈົ້າ ເພື່ອພັກພວກຂອງເຂົາເຈົ້າເອງ. ອັນນີ້ຂ້າພະເຈົ້າຄິດວ່າປະຊາຊົນນັ້ນບໍ່ມີສ່ວນຮ່ວມຫຍັງນຳໝົດທຸກອັນ ແຕ່ວ່າພວກທ່ານກໍເຄີຍໄດ້ຍິນວ່າ ທ່ານທອງລຸນຫັ້ນເພິ່ນເວົ້າມາສະໄໝກ່ອນ ເພິ່ນກໍເວົ້າມາແລ້ວວ່າ ຖ້າວ່າການຜິດພາດຂອງພັກຂອງລັດປະຕິບັດງານຕ່າງໆຫັ້ນ ປະຊາຊົນມີສິດຕໍ່ວ່າຕໍ່ຂານ ມີເວົ້າໃຫ້ໄດ້ ແຕ່ວ່າປະຊາຊົນເວົ້າຫັ້ນ ເວົ້າຜູ້ໃດກໍບໍ່ເຫັນຜູ້ນັ້ນ. ອັນນີ້ມັນຖືກຕ້ອງແລ້ວບໍ່ ຫຼືວ່າເປັນແນວໃດ? ອັນວ່າເພິ່ນເວົ້າຂີ້ຕົວະປະຊາຊົນຊື່ໆ ເພາະວ່າຢາກລອງໃຈປະຊາຊົນ. ປະຊາຊົນນັ້ນຊິໄປຕາມແນວທາງນະໂຍບາຍຂອງພັກຂອງລັດເພິ່ນບໍ່? ຖ້າບໍ່ໄປຕາມນະໂຍບາຍຂອງເພິ່ນນັ້ນ ເພິ່ນກໍຂົ່ມເຫງເຕັງເຕັກຢູ່ຫັ້ນແຫຼະ. ອັນນີ້ມັນກໍ ພໍ່ແມ່ພີ່ນ້ອງລາວ ຖ້າວ່າການປະຕິບັດງານ ຫຼືວ່າການບໍລິຫານປະເທດຊາດບ້ານເມືອງ ຊິໄປແນວທາງນະໂຍບາຍຂອງເພິ່ນນັ້ນ ຖ້າວ່າມັນອີກຈັກ 100 ປີ 200 ປີ ຂ້າພະເຈົ້າຄິດວ່າຍັງຈະເປັນຄືເກົ່ານີ້ ທຸກຍາກກວ່າເກົ່າ. ປັດຈຸບັນນີ້ປະເທດຊາດລາວຫັ້ນ ແຜ່ນດິນຕ່າງໆຫັ້ນ ຊັບສິນຕ່າງໆຫັ້ນ ຂອງລາວມັນຍັງຫຼາຍປານໃດ? ປັດຈຸບັນນີ້ມັນບໍ່ມີແລ້ວ ເພາະວ່າພວກນີ້ເອົາໄປຂາຍ ໄປໃຫ້ສຳປະທານຕ່າງປະເທດ ລ້ວນແລ້ວມີແຕ່ຄົນເກັກຄົນແກວເຂົ້າມາເຮັດຢູ່ໃນຫັ້ນ ເພາະວ່າເກັກກັບແກວປັດຈຸບັນນີ້ເກືອບເຕັມປະເທດລາວລະເຄິ່ງໜຶ່ງ ຫຼືວ່າກາຍຫຼາຍ ຫຼາຍກວ່າ ຄັນວ່າປະຊາຊົນລາວແລະປັດຈຸບັນນີ້ ໄປໃສເຂົາເຈົ້າກໍເຫັນວ່າມີແຕ່ເກັກແຕ່ແກວເຕັມບ້ານເຕັມເມືອງຢູ່ຫັ້ນ. ອັນນີ້ມັນຖືກແລ້ວບໍ່? ເພິ່ນປົກຄອງປະເທດຊາດມານີ້ ມັນຊິປົກຄອງຄົນລາວບໍ່? ຄືເອົາຄົນຕ່າງປະເທດມາຂົ່ມເຫງເຕັງແຕກປະຊາຊົນລາວ ໃຫ້ເຕັ້ນຕົນຍົນໜີໄປຫາວຽກເຮັດ ວຽກເຮັດງານທຳຢູ່ຕ່າງປະເທດ. ເພາະວ່າຖ້າວ່າເຮັດຢູ່ໃນປະເທດ ມັນກໍບໍ່ມີຫຍັງເຮັດ. ຖ້າວ່າພວກໄປຮ່ຳໄປຮຽນ ຮຽນສູງມາກໍບໍ່ໄດ້ເຮັດ ຖ້າບໍ່ແມ່ນຄົນພັກຄົນລັດຂອງເຂົາ ເຄືອຍາດຂອງເຂົາ ສາຍເລືອດສາຍຕະກຸນຂອງເຂົາເຈົ້າ ອັນນີ້ມັນເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງ. ຖ້າວ່າພວກທ່ານເຫັນວ່າສົມຄວນແນວໃດ ແລ້ວກໍພວກທ່ານກໍຕ້ອງເບິ່ງວ່າ ພວກເຮົາຊິເຮັດແນວໃດ ຖ້າໃຫ້ພວກພັກພວກລັດນີ້ປ່ຽນແປງ ຫຼືວ່າດັດແປງປະເທດຊາດລາວຫັ້ນ ໃນຂັ້ນຕໍ່ໄປ ມັນກໍຊິເປັນຄືເກົ່ານີ້ລະ. ຄັນພວກຄົນລາວທັງໝົດບໍ່ປຸ້ມລຸມກັນ ຮ່ວມໄມ້ຮ່ວມມືສາມັກຄີກັນ ເຮັດວິທີໃດ ຕ່າງປະເທດເຂົາເຈົ້າເຮັດມາ ມັນກໍມີການຕໍ່ວ່າຕໍ່ຂານ ແລະ ຖ້າພວກທ່ານຈະຍັງໃຫ້ປາຢູ່ແນວນີ້ ບໍ່ມີມະຫາອຳນາດໃດດອກ ຈະໄປປ່ຽນແປງໃຫ້ພວກທ່ານໄດ້. ກ່ອນອື່ນພວກທ່ານຕ້ອງປັດກວາດບ້ານເຮືອນຂອງພວກທ່ານກ່ອນ. ຖ້າມັນບໍ່ສະອາດບ່ອນໃດ ຖ້າວ່າພວກທ່ານເຮັດແລ້ວມັນບໍ່ເໝາະສົມ ບໍ່ນັ້ນ ເວລານັ້ນຕ່າງປະເທດເຂົາກໍຊິຍ່ອງເຂົ້າໄປຊ່ວຍໄປນັ້ນ. ຖ້າວ່າພວກທ່ານຖືກບັງຄັບຫາຍສາບສູນ ຫຼືວ່າເອົາໄປຂ້າຖິ້ມ ຕົວຢ່າງຄືອີຣານ ຄືຫຍັງ ເຂົາໄປຂ້າປະຊາຊົນເຂົາຫຼາຍແລ້ວ ມັນກໍມີສະຫະລັດອາເມລິກາເຂົ້າໄປຊ່ວຍ. ຖ້າພວກທ່ານເຮັດຄືອັນອີຣານ ພວກທ່ານກໍຊິມີການຊ່ວຍເຫຼືອຄືກັນແຫຼະ. ພວກທ່ານກໍໃຫ້ເອົາໄປຄິດໄປພິຈາລະນາເບິ່ງ ບໍ່ແມ່ນຊິຟັງຄວາມແຕ່ທອງລຸນເວົ້າ ຕົວະປະຊາຊົນໃຫ້ໄປດີໃຈໄປແຕ່ລະມື້ລະວັນໄປຫັ້ນ. ອັນນີ້ກໍຢາກຂໍຝາກຂໍຝັງຫາພໍ່ແມ່ພີ່ນ້ອງລາວທີ່ຮັກເຊື້ອແພງຊາດຂອງລາວຫັ້ນ ເໝິດທຸກໆຄົນ ເອົາ ພິຈາລະນາຊ່ວຍກັນເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານຈັນສີເນາະ. ນັ້ນລະ ທ່ານຜູ້ຊົມທີ່ຕິດຕາມລາຍການຂອງພວກເຮົາ, ການນຳສະເໜີຂ່າວຂອງພວກເຮົາ, ຄລິບທີ່ເຮົາມາເປີດນີ້ ບໍ່ແມ່ນພວກເຮົາໄດ້ເສກສັນປັ້ນແຕ່ງຂຶ້ນ, ແມ່ນໜັງສືພິມລາວພັດທະນານຳຂຶ້ນມາສະເໜີ ແຈ້ງເຖິງການປະກາດ, ຄັນຊິເວົ້າດຽວຢູ່ໃນວາລະການອົບຮົມຂອງຄະນະພັກລັດຂອງເພິ່ນນັ້ນແຫຼະ, ກໍແມ່ນທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ນີ້ ເພິ່ນໄດ້ຂຶ້ນກ່າວຢູ່ໃນຫັ້ນ. ຂ້າພະເຈົ້າຈະຂໍເວົ້າລືມຄືນອີກ ທີ່ຈຸດສຳຄັນ ສຳຄັນທີ່ເພິ່ນເວົ້າ. ເພິ່ນບອກວ່າ ພັກຕ້ອງຕັດສິນໃຈ, ພັກກໍແມ່ນພັກປະຊາຊົນປະຕິວັດລາວຫັ້ນແຫຼະ, ຕ້ອງຕັດສິນໃຈປັບປຸງປ່ຽນແປງໃໝ່ ວິທີການ ແລະ ແຜນການນຳພາໃໝ່ ເພື່ອຍົກປະສິດທິພາບຂອງການບໍລິຫານປະເທດ. ພັກນຳພາ ສ້າງຕັ້ງໃຫ້ເປັນລັດແຫ່ງກົດໝາຍ. ໂອ້ ໂຕນີ້ສຳຄັນຫຼາຍ. ຜ່ານອົງການແນວລາວສ້າງຊາດ ແລະ ຜ່ານອົງການຈັດຕັ້ງການເມືອງຂອງເພິ່ນນັ້ນລະ. ການຈັດຕັ້ງການເມືອງຂອງເພິ່ນນັ້ນກະ ເຮົາກໍຮູ້ຢູ່ແລ້ວ, ພັກດຽວຢູ່ແລ້ວ ການເມືອງເພິ່ນ ກໍພັກສັງຄົມນິຍົມເພິ່ນນັ້ນລະ. ບໍ່ມີຫຍັງດອກ. ເພິ່ນເວົ້າໜ້ອຍໜຶ່ງ ເພິ່ນວ່າ ຄົນຢູ່ໃນພັກລັດຫັ້ນ ບຸກຄະລາກອນ ຄະນະນຳຂອງເພິ່ນຫັ້ນລະ ມັນຂາດທາດແທ້ປະຕິວັດ. ເວົ້າດີແຕ່ເຮັດບໍ່ໄດ້. ເຮັດໄດ້ ເປັນເສນາທິການນີ້ ສຳຄັນເດ້ ຄຳວ່າເປັນເສນາທິການນີ້ ເປັນຂັ້ນສູງ ເປັນຜູ້ນຳຂັ້ນສູງໄດ້ເດ້. ແຕ່ເຮັດບໍ່ໄດ້ຫັ້ນນະ ເສຍທາດຂາດຄຸນ ຕ້ອງໄດ້ແກ້ໄຂ ເພິ່ນເວົ້າ. ທ່ານທອງລຸນ ທ່ານເຮັດຫຍັງຢູ່? ທ່ານເປັນປະທານປະເທດ, ທ່ານເປັນເລຂາທິການພັກ, ທ່ານມີຄວາມຮູ້. ທ່ານນີ້ ຢູ່ໃນໄທໂຕ້ຂອງທ່ານແມ່ນ ປອ ພຸ້ນເດ້, ປອ ແມ່ນປະລິນຍາເອກເດ້, ທ່ານຮຽນມາແຕ່ເມືອງຣັດເຊຍເດ້. ທ່ານຢູ່ໃນຕຳແໜ່ງສຳຄັນໆຂອງປະເທດ, ເລຂາທິການພັກປະຊາຊົນປະຕິວັດລາວ, ຫົວໜ້າກົມການເມືອງ 13 ທ່ານ. ພວກ 13 ທ່ານນີ້ນະ ທ່ານໄມໂກ້ເຮົາຊ່ວຍອະທິບາຍໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາຮູ້ຈັກນຳແດ່. 13 ທ່ານນີ້ມັນ ພວກນີ້ນີ້ມັນມີສິດຕັດສິນບັນຫາໃຫຍ່ໆຂອງຊາດເດ້, ແມ່ນຢູ່ກັບເພິ່ນນັ້ນເດ້, ແມ່ນຕົວະ. ເປັນຫຍັງຈຶ່ງບໍ່ອອກຄຳສັ່ງປ່ຽນແປງໂດຍດ່ວນໂລດ ຄັນເຫັນຈັ່ງຊັ້ນ? ຖ້າຫຍັງຢູ່ເມື່ອມີບັນຫາເກີດຂຶ້ນ? ພວກທ່ານນັ້ນ ທ່ານທອງລຸນນີ້ເວົ້າອີກເທື່ອນີ້ ແມ່ນເທື່ອທີ 10 ທີ 100 ແລ້ວກໍບໍ່ຈັກ, ແນແຕ່ລະບອບສັງຄົມນິຍົມວ່າຊັ້ນ ເພື່ອທີ່ເຂັ້ມແຂງຂຶ້ນຢູ່ເລື້ອຍໆ ແລະ ທັນສະໄໝອີກ ເພິ່ນເວົ້າ. ມັນແມ່ນມີຄວາມຈິງບໍ່ອັນນີ້? ເຮົາມາຖາມກັນເບິ່ງດູ. ລະບອບສັງຄົມນິຍົມນີ້ ທີ່ພວກເຮົາຮູ້ຈັກ ໄດ້ເຂົ້າໃຈ ໄດ້ເຫັນນີ້ ເປັນລະບອບທີ່ລ້າຫຼັງແລ້ວ. ດຽວນີ້ປະຊາຄົມຂອງໂລກນີ້ນະ ໄດ້ຊີມລົດຊາດສັງຄົມນິຍົມນີ້ ຊຶ່ງກຳລັງຖອຍຫຼັງລົງແຕ່ລະຂັ້ນ ແຕ່ລະຂັ້ນຢ່າງບໍ່ເປັນຂະບວນເລີຍ. ຕົວຢ່າງ ຣັດເຊຍທຳສົງຄາມກັບປະເທດເພື່ອນບ້ານ ປະເທດຢູເຄຣນ ຖືກໂລກນີ້ຂວ້ຳບາດເດ້ ຕ້ານເດ້ ຕ້ານລະບອບສັງຄົມນິຍົມນີ້. ຄັນວ່າຈີນກໍຂັດແຍ່ງພາຍໃນຂອງພັກຄອມມູນິດເພິ່ນເອງ, ມີບັນຫາຄໍຣັບຊັນໜັກເມືອງຈີນ. ຕົວຈິງເດີນີ້ເດີ ທ່ານຜູ້ຕິດຕາມລາຍການພວກເຮົາ ພີ່ນ້ອງລາວໃນເອີຍ. ຄິວບາ ດຽວນີ້ນີ້ເສດຖະກິດລົ້ມເຫຼວ. ເວົ້າງ່າຍໆ ບໍ່ມີຫຍັງໝົດ ເສດຖະກິດໃນປະເທດ ປະຊາຊົນອຶດຢາກ ຂາດພະລັງແຮງໄຟຟ້າ. ມື້ໜຶ່ງຊາວຄິວບາ ປະຊາຊົນຄິວບາຫັ້ນນະ ໄດ້ໃຊ້ໄຟຟ້າຫັ້ນ ມີແຕ່ພຽງ 2 ຊົ່ວໂມງເທົ່ານັ້ນເດ້. ມືດຕຶບ ກາງຄືນມາບໍ່ມີແສງຟືນ ແສງໄຟຟ້າເລີຍ. ຫັນໄປຫວຽດນາມ ຫວຽດນາມດຽວນີ້ປະຖິ້ມລະບອບສັງຄົມນິຍົມນີ້ແບບງຽບໆ ຫັນໜ້າເຂົ້າຫາປະເທດນາຍທຶນ ເຂົ້າຫາສະຫະລັດອາເມລິກາ ເພື່ອຫຍັງ? ເພື່ອເສດຖະກິດຂອງເຂົາເຈົ້າເອງ ຫາເງິນຈາກຕ່າງປະເທດ ຈາກນາຍທຶນ ມາລົງທຶນໃນປະເທດ ຕັ້ງໂຮງຈັກໂຮງງານຂຶ້ນ ຢູ່ຫວຽດນາມເດ້. ອັນລະບອບສັງຄົມນິຍົມນີ້ ເຂົາວ່າແຕ່ເປັນອະດີດທີ່ຜ່ານມາແລ້ວ. ດຽວນີ້ຫວຽດນາມມັນຈະເລີນສ່ຳໃດ? ທ່ານພໍ່ແມ່ພີ່ນ້ອງທີ່ໃນເມືອງລາວ ພັກລັດກໍຮູ້ຈັກຢູ່ເຕັມໃຈຢູ່ແລ້ວ. ຫວຽດນາມນີ້ຍັງບໍ່ແລ້ວອີກເດ້ ຍັງຂັດແຍ່ງ ມີບັນຫາຂັດແຍ່ງເລື່ອງຊາຍແດນກັບຈີນອີກ ຊຶ່ງເປັນປະເທດສັງຄົມນິຍົມຄືກັນ. ສ່ວນລາວແລ້ວບັດນີ້ ຍັງຫຼັບຫູຫຼັບຕາ ກ້າວເດີນຂຶ້ນສູ່ສັງຄົມນິຍົມອັນລົ້ມເຫຼວ. ມັນແປວ່າຫຍັງ? ທ່ານຈັນສີ ທ່ານໄມໂກ້ ແພງດີ. ທີ່ທ່ານທອງລຸນນີ້ນະ ວ່າສັງຄົມນິຍົມເມືອງລາວຫັ້ນ ກຳລັງກ້າວຂຶ້ນ ແລະ ກຳລັງແຂງແກ່ງ ທັນສະໄໝ. ບໍ່ຮູ້ວ່າເພິ່ນກິນຢາຜິດຊອງບໍ່ ເພິ່ນຈັ່ງມາເວົ້າກ່າວປາໄສຕໍ່ຄະນະນຳຂອງເພິ່ນຫັ້ນນະ. ອັນນີ້ສຳຄັນເດ້. ຄວາມຈິງແລ້ວ ທີ່ເຮົານຳເອົາມາເວົ້ານີ້ ແມ່ນກໍຢາກຍົກບັນຫາໂຕຈິງແທ້ໆ ທີ່ເກີດຂຶ້ນຢູ່ໃນ ສປປ ລາວ ປັດຈຸບັນນີ້ ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວໃນປະເທດຮູ້ຈັກ ແລະ ກໍເຂົ້າໃຈວ່າ ພັກລັດ ພັກສັງຄົມນິຍົມ ດຽວນີ້ນີ້ ສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາ ທາງລາຍການພວກເຮົາມີ technical problem ໜ້ອຍໜຶ່ງ ຈຶ່ງຂໍອະໄພມານຳທ່ານຜູ້ຕິດຕາມລາຍການຂອງພວກເຮົາ. ພວກເຮົາສາມາດແກ້ໄຂບັນຫາໄດ້ແລ້ວ ກໍເລີຍກັບຄືນມາພໍ້ກັນໃໝ່. ຂໍໂທດຫຼາຍໆ. ເຮົາເວົ້າຕໍ່ເນາະ ທ່ານໄມໂກ້ ແພງດີ. ໄດ້ຍິນດີຕົວະ ທ່ານຈັນສີ ໄດ້ຍິນດີຕົວະ. ຍິນດີ ຍິນດີ ຍິນດີ. ເອົາລະ ມາຮອດຕອນທີ່ວ່າ ສັງຄົມນິຍົມເພິ່ນນີ້ລະ ດຽວນີ້ຫັ້ນແມ່ນສັງຄົມນິຍົມນີ້ ທີ່ວ່າປະຊາ ໃນໂລກນີ້ ໃຊ້ເປັນ ແຕ່ກ່ອນຫັ້ນແມ່ນຄາວສົງຄາມເຢັນ ເວົ້າກັນ ຖຽງກັນ ກັບລະບອບປະຊາທິປະໄຕ ຫຼື ລະບອບທີ່ເຮົາຮູ້ຈັກກັນ ນາຍທຶນ. ຊຸມື້ນີ້ລະບອບສັງຄົມນິຍົມນີ້ເປັນລະບອບສັງຄົມບໍ່ນິຍົມແລ້ວ ໃຊ້ການບໍ່ໄດ້ແລ້ວ. ຂ້າພະເຈົ້າຈະຂໍຈົບຢູ່ຕົວນີ້ ແລະ ຈະຂໍເຊີນທ່ານໄມໂກ້ ແພງດີ ກັບທ່ານຈັນສີ ອອກຄວາມຄິດຄວາມເຫັນຕໍ່ເນາະ. ຂໍເຊີນທ່ານໄມໂກ້ ແພງດີ ມີຫຍັງຢາກຈະເພີ່ມເຕີມ? ຂ້າພະເຈົ້າເລື່ອງວ່າ ຊິເວົ້າເລື່ອງລະບອບສັງຄົມນິຍົມຊະ. ພໍ່ແມ່ພີ່ນ້ອງລາວ ປະເທດໄປສັງຄົມນິຍົມ ຄອມມູນິດ ຜະເດັດການ ມັນມີຈັກປະເທດ? ມັນມີເຈັດແປດປະເທດເດີໃນໂລກນີ້ນະ. ບັດນີ້ເບິ່ງປະເທດເສລີປະຊາທິປະໄຕເດ້ ມັນເປັນ 100 ກັບ 200 ພຸ້ນນະ. ເບິ່ງໄດ້ແມ້ ຢູ່ສະຫະປະຊາຊາດນັ້ນ ເຂົາເຮັດກັນແນວໃດ? ເຂົາໄປໂຮມກັນຢູ່ຫັ້ນເບິດ ຜູ້ໃດເປັນແນວໃດ ແນວໃດ ແນວໃດ ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈດີແລ້ວ. ເພາະສະນັ້ນ ອັນລະບອບສັງຄົມນິຍົມເຈົ້ານີ້ຈະມີມິດໜ້ອຍ ໝູ່ໜ້ອຍ ເວົ້າງ່າຍໆຊະ ຈະມີໝູ່ໜ້ອຍ ກໍການຊ່ວຍເຫຼືອເຈົ້າກໍໜ້ອຍ ຍາກ ມັນແຄບ ເວົ້າຊື່ໆນີ້ແຫຼະ. ຄັນເຈົ້າໄປເສລີປະຊາທິປະໄຕນີ້ ເຫັນບໍ່ ມັນເປີດກວ້າງ ຄືຕົວຢ່າງຫວຽດນາມຫັ້ນແຫຼະ ເຂົາເຈົ້າເຂົ້າໃຈ 1986 ເຂົາເຈົ້າຮຽນເອກະສານລະ ໂດຍເໝີຍຫັ້ນ ເລີ່ມອັນໃໝ່ ແຕ່ວ່າເຂົາເຈົ້າບໍ່ໄດ້ປະກາດວ່າເຂົາເຈົ້າເປັນອັນນັ້ນດອກ ເປັນອັນຊິໄປເສລີປະຊາທິປະໄຕ ແຕ່ວ່າທິດທາງນະໂຍບາຍການເມືອງ ເຂົາເຈົ້າສຶກສາກັນ ແລ້ວກໍຮຽນກັນເອງ ແລ້ວກໍປ່ຽນກັນເອງເບິດ. ຫັ້ນແມ່ນສັງຄົມເຂົາເຈົ້າປ່ຽນໄປອີກ ເລື່ອງລະບົບເຂົາເຈົ້າ ສັງຄົມອັນຫວຽດນາມຫັ້ນ. ເພາະສະນັ້ນ ຄັນຕິດຕາມມາແທ້ນີ້ ຜູ້ແທນຫວຽດນາມນີ້ນະ ໄປເບິດເລື່ອງການຄ້າຕ່າງປະເທດນີ້ ມາອາເມລິການີ້ຫຼາຍທີ່ສຸດ ແລ້ວກໍໄປເບິດຕ່າງປະເທດເດ້. ປະເທດອັນນ່າ ການຄ້າຕ່າງປະເທດນີ້ ສ່ວນຫຼາຍແມ່ນກໍໄປປະເທດເສລີປະຊາທິປະໄຕເບິດ. ຫວຽດນາມນີ້ເປີດກວ້າງທີ່ສຸດ ການຄ້າຕ່າງປະເທດ ຖ້າຜູ້ໃດຕິດຕາມຂ່າວເດີ ນີ້ແຫຼະ ມັນຈຶ່ງຄ່ອຍໄປ ພໍ່ແມ່ພີ່ນ້ອງ. ເພາະວ່າເຂົາເຈົ້າເຮັດເສິກມາຫຼາຍຟ້າຫຼາຍປີແລ້ວ ບໍ່ເຫັນຟ້າເຫັນໝອກ ເຂົາເຈົ້າມາປ່ຽນລະບົບໃໝ່. ແມ່ນຢູ່ສັງຄົມ ແມ່ນສັງຄົມຄອມມູນິດຫວຽດນາມ ແຕ່ວ່າເລື່ອງທິດທາງນະໂຍບາຍເຂົາເຈົ້າປ່ຽນ ໄປຈັບມືເອົາສັດຕູມາເປັນມິດ ຄືຕົວຢ່າງອາເມລິການີ້ ມັນນຳເບີໜຶ່ງເຂົາເຈົ້າລະ ລູກຫຼານອັນນັ້ນນີ້ ເຂົາເຈົ້າຮຽນກັນໝົດ ແຕ່ບັດນີ້ເຂົາເຈົ້າປ່ຽນ ເຫັນບໍ່? ມາຈັບມືອາເມລິກາ ເອົາອັນສັດຕູມາເປັນມິດ ເຫັນບໍ່? ເຂົາເຈົ້າຈຶ່ງມີຊີວິດການເປັນຢູ່ດີຂຶ້ນ ທຸກເສດຖະກິດຕ່າງໆ ອັນໃດຄືກັນໝົດ ມັນຄວາມກ້າວໜ້າ ຄວາມເຕັກໂນໂລຊີກ້າວໜ້າເກັ່ງໆ ຄວາມຮູ້ຄວາມສະຫຼາດ ການສຶກສາ ມັນຢູ່ນາຍທຶນເບິດ ເສລີປະຊາທິປະໄຕເບິດ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຫວັງວ່າພໍ່ແມ່ພີ່ນ້ອງລາວເຂົ້າໃຈດີແລ້ວ ເລື່ອງອັນນີ້ນີ້ ອັນນັ້ນລະເຂົາຈັ່ງຮຽກເປີດກວ້າງ. ດຽວນີ້ກໍເບິ່ງຄືນຫຼັງແມ່ນເຫັນບໍ່? ຄືເວເນຊູເອລາບໍ ກູບາບໍ ຕ່າງໆ ຄືອັນອີຣານຄືກັນ ຄືດຽວນີ້ຄືກັນແຫຼະ. ອັນນີ້ມັນແບບທີ່ວ່າມັນລ້າສະໄໝ ມັນຫຼາຍຟ້າຫຼາຍປີລະ ຢູ່ແບບນັ້ນ. ເຮົາຕ້ອງປ່ຽນອັນໃໝ່ ແນວໃດມັນຊິກ້າວໜ້າ ມັນສຳຄັນເລື່ອງເສດຖະກິດຫັ້ນແຫຼ້ວ ເພາະວ່າການເມືອງເຈົ້ານີ້ມັນເລືອກຂ້າງ ລະມິດເຈົ້າກໍໜ້ອຍ ເຂົາກໍບໍ່ຢາກຊ່ວຍເຫຼືອ. ອັນນີ້ລະຄືໂດນັລ ທຣຳເຮັດນີ້ ລາວເຮັດເພື່ອຫຍັງ? ເພື່ອຢາກອັນນີ້ລະ ຢາກໃຫ້ຊີວິດການເປັນຢູ່ ເສດຖະກິດເລື່ອງຂຶ້ນລະ ເລື່ອງເສດຖະກິດນີ້ມັນສຳຄັນແຫຼະ ມັນຕ້ອງໄປຈັບມືຝ່າຍພວກຕາເວັນຕົກ ເສລີປະຊາທິປະໄຕເບິດ. ຈີນຄືກັນ ເຫັນບໍ່? ຫຼຽວຄືນຫຼັງ ເຫັນບໍ່? ທິດສະດີອັນນັ້ນເກົ່າໆ ເຂົາເຈົ້າກໍຖິ້ມເບິດ ມາເອົາກັບພວກອັນນັ້ນເບິດ ເສລີປະຊາທິປະໄຕເບິດ ເອົາໄປເຮັດ ເສດຖະກິດຈະຕ້ອງດຶງຂຶ້ນ ດີຂຶ້ນ ເຫັນບໍ່? ອັນນີ້ຄືກັນ ພໍ່ແມ່ພີ່ນ້ອງ ອັນນີ້ມັນເລື່ອງຄືກັນນະ ເກມພັດທະນາປະເທດຄືກັນ. ອັນນັ້ນວ່າພວກເຮົາເວົ້າແລ້ວເວົ້າອີກ ສປປ ລາວ ຍັງຊິມາງົມມັນເຂັມຢູ່ນີ້ອີກຫວາ? ມັນເບິດແລ້ວ ພໍ່ແມ່ພີ່ນ້ອງ 50 ປີ ເຮັດມາແລ້ວ ປານນັ້ນຍັງຊິມາເວົ້າອີກຢູ່ ຊິປັບປຸງແກ້ໄຂ ອັນນ່າ ມີຫຍັງ ອັນແບບແຜນໃໝ່ຂອງພັກລັດຢູ່ ຜ່ານອັນນັ້ນຜ່ານອັນນີ້ ມັນຄືເກົ່າ ພໍ່ແມ່ພີ່ນ້ອງ ລະບົບອັນນັ້ນນະ ເຂົາເຊົາເຮັດແລ້ວ ແນວໃດມັນຊິໄປເຮັດໂລດ ແນວໃດມັນຊິມີຢູ່ມີກິນ ສ້າງເສດຖະກິດເຮັດໂລດ ພໍ່ແມ່ພີ່ນ້ອງ. ອັນນັ້ນກໍທິດສະດີຂອງອັນ ມາກ ເລນິນ ຜູ້ຂຽນໄວ້ແຕ່ຫຼາຍຟ້າຫຼາຍປີ ຕາຍໄປຈັກກີ່ຟ້າກີ່ປີແລ້ວ ທີ່ຍັງເອົາມານຳໃຊ້ຢູ່ ຄືທ່ານ ດຣ ຄຳເຜີຍ ປານມາທອງ ເວົ້າ ເພິ່ນເວົ້າຖືກແລ້ວ ເຮົາຕ້ອງສ້າງແບບໃດ ລະບົບລາວນີ້ລະ ເສດຖະກິດລາວນີ້ລະ ຊິສ້າງໃຫ້ສັງຄົມລາວໃຫ້ມັນມີຢູ່ມີກິນ ເຮັດ ຝາກຫາຜູ້ນຳອັນນັ້ນ ອັນນັ້ນ ເພິ່ນອັນນັ້ນນະຫັ້ນລະ ຮຽນການເມືອງຫຼາຍໆ 30 ປີຢູ່ໃນຖ້ຳ ມັນໃຊ້ບໍ່ໄດ້ແລ້ວ ຢາກວ່າແນວນັ້ນຫຼາຍ ປ່ຽນໃໝ່ໆ ໄປເບິດ ພໍ່ແມ່ພີ່ນ້ອງລາວ ມັນຈັ່ງຊິດີຂຶ້ນ ອະນາຄົດກໍດີຂຶ້ນ ເສດຖະກິດກໍດີຂຶ້ນ ແລ້ວກໍມີທ່າແຮງຫຼາຍແນວ ແລ້ວໃຫ້ແນວຄິດແນວເຫັນ ເຮັດວິທີແນວໃດ ສ້າງນະໂຍບາຍ ເອົາໃຊ້ພວກລູກຫຼານຄົນລາວນອກນີ້ເຂົ້າໄປເຮັດເບິ່ງດູ ສ້າງນະໂຍບາຍຂຶ້ນມາ ໃຫ້ໄດ້ໄປສ້າງໄປສາ ຄືຜູ້ນຳຕ່າງໆນີ້ຮ້ອງເລີຍໆເດ້ ຜູ້ນຳທຸກໆຜູ້ນຳນີ້ ຂ້າພະເຈົ້າຟັງຕິດຕາມຢູ່ ຮ້ອງເບິດ ຮ້ອງພີ່ນ້ອງລາວນອກນີ້ເດ້ ເຂົ້າໄປສ້າງສາພັດທະນານຳກັນ. ແມ່ນຢູ່ ແຕ່ວ່ານະໂຍບາຍພວກເຈົ້າບໍ່ປ່ຽນ ບໍ່ທິດ ບໍ່ມີຫຍັງ ບໍ່ມີລະບຽບກົດໝາຍປ້ອງກັນເຂົາ ເຂົາກໍບໍ່ກ້າໄປ ເພາະວ່າເຂົາຢູ່ພີ້ເຂົາສະບາຍແລ້ວ. ຢູ່ຫັ້ນ ມັນຕ່າງກັນຢູ່ຫັ້ນ. ນີ້ລະ ໃຫ້ຄິດນຳກັນ ພໍ່ແມ່ພີ່ນ້ອງລາວ. ເອົາ ຂ້າພະເຈົ້າຂໍໂຈະນີ້ກ່ອນ. ທ່ານຈາສີເດ ມີຫຍັງເພີ່ມບໍ່? ກະຢາກເພີ່ມເນາະ ເລື່ອງລະບອບອັນຄອມມິວນິດກັບເສລີປະຊາທິປະໄຕນີ້ ຄວາມແຕກຕ່າງກັນມັນກະຫຼາຍ ແຕ່ຄວາມຈະເລີນຫັ້ນ ແຕ່ວ່າປະເທດໃດ ໂລກຄອມມິວນິດກັບໂລກເສລີປະຊາທິປະໄຕ ປະຊາທິປະໄຕນີ້ຫຼາຍປະເທດ ຄືທ່ານໄມໂກເວົ້າຫັ້ນແຫຼະ ຖືກຕ້ອງອັນນີ້ ແຕ່ໂລກຄອມມິວນິດມີໜ້ອຍປະເທດ ມີແຕ່ປະເທດທີ່ທຸກຍາກທັງນັ້ນ ແລະ ໂລກເສລີປະຊາທິປະໄຕນີ້ ມັນກວ້າງຂວາງ ແລ້ວກະການຊ່ວຍເຫຼືອ ການບຳລຸງການຮ່ຳການຮຽນ ເຂົາເຈົ້າກໍໄປສູງໄປນັ້ນ ໄປໄກ ເຈົ້າຢາກໄປຮຽນປະເທດໃດ ຢາກໄປສຶກສາພາສາໃດ ພາສາໃດ ເຈົ້າກໍມີສາມາດໄປໄດ້. ຢູ່ປະເທດໃດທີ່ວ່າໄປສຶກສາມາແລ້ວ ປະເທດນັ້ນມີການສຶກສາດີ ປະເທດກໍຈະເລີນຮຸ່ງເຮືອງ ສ້າງສາພັດທະນາກໍໄດ້ໝາກໄດ້ຜົນດີ ເພາະມີຄວາມຮູ້ຄວາມສາມາດ. ຖ້າວ່າປ່ຽນແປງການປົກຄອງປະເທດລາວນີ້ ຖ້າວ່າພວກທ່ານປ່ຽນບໍ່ໄດ້ ກໍເອົາຕົວຢ່າງກໍຄືທ່ານໄມໂກເວົ້າເລື່ອງຫວຽດນາມ ຫວຽດນາມເຂົາເຈົ້າກໍບໍ່ແມ່ນປ່ຽນເປັນ 100 ເປີເຊັນ ເຂົາເຈົ້າກໍໝູນໄປຕາມສະພາບການ ແຕ່ວ່າວິທີໃດຈະໃຫ້ປະເທດຊາດຫັ້ນຢູ່ດີກິນດີ ປະຊາຊົນນັ້ນມີວຽກເຮັດງານທຳ ການບໍລິຫານປະເທດນັ້ນ ມັນຕ້ອງມີການສຶກສາ ການພັດທະນາຕ່າງໆ ໂຮງຈັກໂຮງງານ ເພາະວ່າພວກຫວຽດນາມມັນ ເຂົາເຈົ້າໄດ້ຈາກໂຮງງານຈາກອາເມລິກາ ຈາກນັ້ນໄປຕິດຕັ້ງຢູ່ຫັ້ນຫຼາຍ ປ ປັດຈຸບັນນີ້ຫວຽດນາມກ້າວຂຶ້ນຢູ່ໃນເສລີປະຊາທິປະໄຕໃນເອເຊຍຫັ້ນ ແປວ່າຫວຽດນາມມັນໄປຂຶ້ນຫຼາຍກວ່າໝູ່ແລ້ວ. ຖ້າພວກທ່ານຍັງຈະຢູ່ອັນລະບອບຄອມມິວນິດນີ້ ຄືລາວຫັ້ນແຫຼະ ພວກທ່ານກໍມີປະຊາຊົນໜ້ອຍດຽວໜຶ່ງ. ຖ້າວ່າພວກທ່ານບໍລິຫານປະເທດດີ ຊັບພະຍາກອນຂອງຊາດມັນມະຫາສານແລ້ວຢູ່ຫັ້ນ. ຖ້າພວກທ່ານເອົາຈຳນວນນັ້ນມາສ້າງສາພັດທະນາປະເທດຊາດຫັ້ນ ປະເທດຊາດລາວຫັ້ນຈະເລີນຮຸ່ງເຮືອງຫຼາຍກວ່າປະເທດໄທຊ້ຳ. ຄັນມັນຊິເວົ້າເລື່ອງການລາຍໄດ້ທີ່ວ່າເອົາຊັບພະຍາກອນຂອງຊາດໄປຂາຍ ໄປຈຳນອງ ຫຼືວ່າຕ່າງໆ ປັດຈຸບັນນີ້ ປະເທດລາວຫັ້ນຈະເລີນຮຸ່ງເຮືອງຫຼາຍແລ້ວ. ບໍ່ແມ່ນວ່າຄືປັດຈຸບັນນີ້ມັນມາກັບປະຊາຊົນຄວາມທຸກຍາກເທົ່າໃດແລ້ວ ແທບແຜ່ນດິນນະຈະຢູ່ກໍບໍ່ມີແລ້ວ. ສ່ວນຫຼາຍມັນກໍມີແຕ່ຂອງຈີນຂອງນັ້ນໄປໝົດ ເພາະວ່າພັກລັດ ຫຼືວ່າຜູ້ນຳປະເທດນັ້ນ ເອົາໄປຂາຍໃຫ້ພວກຄົນຈີນຄົນແກວມາຢູ່ປະເທດລາວຫັ້ນ ມີສິດເໜືອກວ່າຄົນລາວທັງນັ້ນ. ແປວ່າຄົນລາວນີ້ປາກບໍ່ໄດ້ ເຮັດເວົ້າຫຍັງກໍບໍ່ໄດ້. ຖ້າມີຄວາມຜິດຫັ້ນ ຄົນລາວນີ້ຜິດຫຼາຍກວ່າຄົນຕ່າງປະເທດ. ຖ້າຄົນຕ່າງປະເທດໄປຂ້າຄົນລາວຕາຍແລ້ວກໍບໍ່ມີໂທດມີຫຍັງ. ຄັນວ່າຈັບໃສ່ໂທດໃສ່ຫຍັງກໍຈັບສົ່ງຄືນປະເທດເຂົາ ອັນນັ້ນເຂົາກໍສະບາຍຢູ່ແລ້ວ. ອັນນີ້ຢາກໃຫ້ພີ່ນ້ອງລາວຫັ້ນໃຫ້ພິຈາລະນາກັນວ່າ ການປົກຄອງລະບອບເສລີປະຊາທິປະໄຕ ລະບອບຄອມມິວນິດນີ້ເປັນແນວໃດ ໃຫ້ເອົາມາສົມທຽບກັນເບິ່ງ ໂຕໃດມັນດີ ໂຕໃດມັນບໍ່ດີຫັ້ນ. ເອົາ ຢາກໃຫ້ພິຈາລະນາເນາະ. ເອົາ ຂອບໃຈ. ຂ້າພະເຈົ້າຈະເພີ່ມແນວນີ້ ທ່ານໄມໂກ້ ແພງດີ ແລະ ທ່ານຈັນສີ ຕໍ່ໂອວາດທີ່ຂອງທ່ານທອງລຸນ ສີສຸລິດ ເນີ້ຍ ຕໍ່ສະມາຊິກຂອງພັກລັດ ຄືມັນເປັນໃນການອົບຮົມສຳມະນາກັນນີ້ລະ. ອັນເພິ່ນບອກ ເພິ່ນເນັ້ນໜັກ ເພິ່ນວ່າພະນັກງານນະຕ້ອງບຶກບືນກ້າວໜ້າຂຶ້ນສັງຄົມນິຍົມເນີ້ຍ. ໂຕນີ້ຂ້າພະເຈົ້າມີຄຳຖາມຖາມທ່ານທອງລຸນນະ ແປວ່າດຽວນີ້ລາວນີ້ຍັງບໍ່ໄດ້ເຂົ້າຮອດ ຍັງບໍ່ໄດ້ມີ ຍັງບໍ່ໄດ້ຢູ່ໃນລະບອບສັງຄົມນິຍົມຊ່ຳນີ້ ຄັນເວົ້ານີ້ກໍແມ່ນຕົວະ. ແມ່ນແຫຼະ. ເພິ່ນອ້າງວ່າກໍລະບອບສັງຄົມນີ້ກໍນັບມື້ນັບເຂັ້ມແຂງ ແລະ ທັນສະໄໝ. ໂຕນີ້ນະ ຂ້າພະເຈົ້າມີຄວາມຄິດໜັກເລີຍວ່າ ເພິ່ນຕີລາຄາແນວໃດ ວ່າລະບອບສັງຄົມນີ້ນັບມື້ນັບເຂັ້ມແຂງ ແລະ ທັນສະໄໝນີ້ນະ. ທັງໆທີ່ວ່າສະພາບການຂອງປະເທດສັງຄົມນິຍົມຢູ່ໃນໂລກນີ້ຖອຍຫຼັງລົງ ດັ່ງທີ່ເຮົາເປັນຂ່າວເຮົາຮູ້ຈັກລະ ປະເທດໃດທີ່ແມ່ນຢູ່ໃນສັງຄົມນິຍົມລະ ສ່ວນຫຼາຍລະແມ່ນຜະເດັດການໝົດ ຖືກປະຊາຊົນນັ້ນ ອັນນັ້ນ ໂຄ່ນລົ້ມລົງຫຼາຍແລ້ວດຽວນີ້. ປະເທດເວເນຊູເອລາ ປະເທດສີລັງກາ ເນປານ ບໍ່ມີຫຍັງ ເຮົາກໍເບິ່ງຂ່າວ ເຮົາກໍນຳມາສະເໜີ. ອັນນີ້ເປັນບັນຫາທີ່ສຳຄັນທີ່ສຸດ. ຂ້າພະເຈົ້າຄິດວ່າທ່ານທອງລຸນນີ້ ເພິ່ນຈຳໃຈເວົ້າບໍ? ທີ່ຈິງລະ ຢູ່ໃນປະຫວັດການສຶກສາຂອງເພິ່ນນັ້ນ ຢູ່ໃນຄະນະນຳຂອງ ສປປ ລາວ ນີ້ນະ ໂດຍສະເພາະຢູ່ໃນຄະນະກົມການເມືອງ ແມ່ນເພິ່ນຜູ້ໜຶ່ງເດ້ ມີຄວາມຮູ້ຫຼາຍ ໄດ້ຮຽນຫຼາຍເດ້. ຕົວຢ່າງນີ້ແມ່ນ 1969 ນີ້ ເພິ່ນຈົບໂຮງຮຽນສ້າງຄູຢູ່ແຂວງຫົວພັນເດ້. ທ່ານທອງລຸນນີ້ເດ້. ຫຼັງຈາກນັ້ນນະ ເພິ່ນກໍຕັດສິນເຂົ້າ ອັນ ຮ່ວມການປະຕິວັດ. ຄັນເຂົ້າໄປຢູ່ໃນຮ່ວມການປະຕິວັດລະ ເພິ່ນໄດ້ 1972 ຫາ 1978 ເພິ່ນຖືກສົ່ງເດ້ ໄປຮຽນເດ້ ໄປຕໍ່ການສຶກສາຢູ່ສະຖາບັນສ້າງຄູ ຢູ່ທີ່ເມືອງເລນິນແກຣດ ປັດຈຸບັນນີ້ເຂົາຮ້ອງວ່າເຊັນພີເຕີສເບີກ ຣັດເຊຍຫັ້ນນະ. ບັດນີ້ 1981 ຫາ 1984 ຫັ້ນນະ ເພິ່ນຈົບເດ້ ຄັນຊິເວົ້າໄດ້ PhD ຜູ້ໃດ ຢູ່ໃນປະຫວັດຂອງເພິ່ນນະ PhD ເດ້. ວິຊາປະຫວັດສາດ ກ່ຽວກັບພວກອັນນ່າ ການພົວພັນຂອງສາກົນນະ. ເພິ່ນຮຽນຢູ່ ຈົບຢູ່ Academy Social Service ເລື່ອງສູນກາງ ຄັນຊິເວົ້າລະ ສັງຄົມສາດນະ ຢູ່ກຸງມົສກູເດ້ ຈົບ 1984 ເດ້. ກໍຄັນຊິມາເວົ້າວ່າ ລະບອບສັງຄົມນິຍົມນີ້ກຳລັງເຂັ້ມແຂງຂຶ້ນເນຍ ໂຕນີ້ລະ ຂ້າພະເຈົ້າມີຄຳຖາມໜັກ. ແລ້ວກໍທັນສະໄໝອີກ ເພິ່ນວ່າທັນສະໄໝອີກເດ້ ແຂ່ງຂັນສະໄໝອີກ ແຂ່ງຂັນ ແລະ ທັນສະໄໝຂຶ້ນອີກ. ຄັນເພິ່ນມີຄຳຕອບກໍສົ່ງຕອບອອກທາງໜັງສືພິມແດ່ ຕອບໃຫ້ໂລກໄດ້ຮູ້ຈັກ ແລ້ວກໍຮັບຊາບນຳແດ່ ອັນນະ ມັນເປັນຊັ້ນ. ແຕ່ວ່າຄືເມື່ອກີ້ນີ້ ທ່ານໄມໂກ້ ແພງດີ ໄດ້ເອີ່ຍຊື່ທ່ານ ອັນນະ ດອກເຕີ ຄຳເຜີຍ ປາດມາໄລທອງ. ດອກເຕີ ຄຳເຜີຍ ປາດມາໄລທອງນີ້ ເພິ່ນເວົ້າກ່າວຢູ່ໃນສະພາ ເຮົາກໍຍັງຈື່ໄດ້ຢູ່ນະ 15 ປີແລ້ວເນາະ 10 ກວ່າປີແລ້ວ. ເພິ່ນເວົ້າວ່າລະບອບສັງຄົມນິຍົມນີ້ ມັນໃຊ້ຢູ່ພຸ້ນນາ ຢູໂຣບພຸ້ນນາ ເພິ່ນເວົ້ານາ ບໍ່ແມ່ນມາໃຊ້ຢູ່ໃນປະເທດຂອງເຮົາ ກໍແປວ່າມັນກໍລ້າຫຼັງແລ້ວ. ແຕ່ວ່າທ່ານທອງລຸນນີ້ ພໍມາຕີກະແສກັບວ່າ ລະບອບສັງຄົມນິຍົມນີ້ກຳລັງເຂັ້ມແຂງ ແລະ ເຂັ້ມແຂງຂຶ້ນເດ້ ທັນສະໄໝອີກ ທັນສະໄໝອີກເດ້ ໂຕພິລຶກຫຼາຍກໍ ບ້າ ກໍຂ້າພະເຈົ້າເວົ້າເມື່ອກີ້ນີ້ລະ ເພິ່ນກິນຢາຜິດຊອງບໍ ເພິ່ນເຈົ້າກໍເວົ້າຈັ່ງຊັ້ນ. ເວລາຂອງເຮົາກໍແປວ່າກໍໃກ້ຊິໝົດແລ້ວ ທ່ານວັນລັກ ບໍ່ເພີ່ມເຕີມໄດ້ ຂໍເຊີນ ທ່ານວັນລັກ ຊິເວົ້າອີກໜຶ່ງ ຫາກໍຄິດອອກ ຄິດອອກແລ້ວບັດນີ້. ທິດສະດີອັນນີ້ກໍຂ້າພະເຈົ້າກໍເຄີຍຮຽນຢູ່ຫວຽດນາມ ແລ້ວກໍເວລາມາເປັນພະນັກງານຂອງພັກລັດກໍໄດ້ມາຮຽນອີກ. ທຸກໆພະນັກງານລາວ ແລະ ຜູ້ນຳລາວນີ້ໄດ້ຮຽນເບິດທິດສະດີອັນນີ້. ກະທ່ານທອງລຸນກໍເອົາມາເວົ້າ. ຂ້າພະເຈົ້າຊິເວົ້າຊະ ຂ້າພະເຈົ້າຊິເວົ້າພາສາຫວຽດກ່ອນ ເພາະວ່າຂ້າພະເຈົ້າຍັງຈື່ຢູ່ ແປວ່າປະໂຫຍກອັນນັ້ນຂ້າພະເຈົ້າຍັງຈື່ຢູ່ ຮຽນເປັນພາສາຫວຽດ. ກໍພະນັກງານລາວກໍເວົ້າຄືກັນ ຢູ່ໃນສະພາ ຂ້າພະເຈົ້າກໍຟັງຄືກັນ. ອັນນີ້ຝາກຫາເດີ ຝາກຫາພວກໄປຮຽນແຕ່ຫວຽດນາມ ຫຼືຜູ້ນຳຫວຽດນາມນັ້ນລະ. ຂ້າພະເຈົ້າຊິເວົ້າພາສາຫວຽດ ສັບພາສາຫວຽດ ເພິ່ນວ່າ Mình tiến lên xã hội chủ nghĩa không qua chế độ tư bản ເພິ່ນວ່າເຮົາຊິກ້າວຂຶ້ນສັງຄົມນິຍົມນີ້ນະ ໂດຍບໍ່ຜ່ານນາຍທຶນ. ໂອ້ໂຫ ເພິ່ນວ່າແປໃຫ້ໂດຍບໍ່ຜ່ານນາຍທຶນ. ພະນັກງານລາວກໍຮຽນນຳກັນ ຢູ່ສະພາອັນດຽວກັນເບິດ same thing ຄືກັນເບິດ. Như nhau cả các đồng chí thân mến ຄືກັນເບິດ ບັນດາສະຫາຍ. ຂ້າພະເຈົ້າຊິເວົ້າພາສາຫວຽດນີ້ລະ ຂ້າພະເຈົ້າຈື່ເບິດທິດສະດີອັນນີ້. ດຽວນີ້ຫຼຽວຄືນຫຼັງດູ ເຫັນບໍ່? ຈີນຊິບຸ້ມໄດ້ ກໍມາຮ້ອງເອົາພວກຫຍັງ ພວກນາຍທຶນຕື້ບານ capitalist ຫັ້ນແຫຼະ ຄັນຊິເວົ້າພາສາອັງກິດນະ. ຫວຽດນາມຄືກັນ ເພິ່ນວ່າ không qua chế độ tư bản ເພິ່ນວ່າບໍ່ໄດ້ຜ່ານລະບົບນາຍທຶນ. ດຽວນີ້ຮ້ອງເອົາແຕ່ນາຍທຶນນີ້ໄປລົງທຶນຢູ່ກອງອາຍະຢູ່ຫວຽດນາມຫັ້ນ. ແມ່ນອັນໃດອັນນັ້ນ ທິດໂຕນີ້ຜິດເບິດ ບໍ່ຖືກ. ອັນນີ້ມັນຄວາມວາດພາບ ເຂົາຂຽນຕັ້ງແຕ່ສະໄໝແຕ່ພຸ້ນນະ ແຕ່ 100 ປີຫຼັງພຸ້ນນະ ມັນເບິດແລ້ວ. ເຮົາຊິເອົາມາເວົ້າຫຍັງ? ມັນບໍ່ມີປະໂຫຍດຫຍັງເບິດແລ້ວ. ເຊົາ ອັນທິດສະດີອັນໝູ່ນີ້ນະ ໃຫ້ປ່ຽນອັນໃໝ່. ອັນນີ້ລະ ມັນຊິເວົ້າວ່າແນວມັນກໍບໍ່ກ້າວໜ້າ. ບັດນີ້ກ່ອນຊິຈາກກັນ ຟັງອັນນີ້ຊະກ່ອນ ນາທີດຽວ ທ່ານວັນລັງ. ເວົ້າໄດ້ ມີເວລາ ເວົ້າໄດ້ ໄດ້ ບຶດດຽວ ບຶດດຽວ ທີ່ເປີດດຽວນີ້. ຕ້ອງແກ້ໄຂຜູ້ເສຍທາດຂາດຄຸນ ຂາດທາດແທ້ປະຕິວັດ. ເວົ້າດີແຕ່ເຮັດບໍ່ດີ ເຮັດບໍ່ໄດ້. ເປັນເສນາທິການອາດຈະໄດ້ ແຕ່ວ່າອ່ອນໃນການປະຕິບັດຕົວຈິງ ກໍຕ້ອງເບິ່ງຄືນ. ຕ້ອງແກ້ໄຂຜູ້ເສຍທາດຂາດຄຸນ ຂາດທາດແທ້ປະຕິວັດ. ເວົ້າດີແຕ່ເຮັດບໍ່ດີ ເຮັດບໍ່ໄດ້. ເປັນເສນາທິການອາດຈະໄດ້ ແຕ່ວ່າອ່ອນໃນການປະຕິບັດຕົວຈິງ ກໍຕ້ອງເບິ່ງຄືນ. ເອົາ ມັນຈັ່ງໃດເນາະ? ສຳລັບຂ້າພະເຈົ້ານີ້ ກໍເພິ່ນຍອມຮັບເພິ່ນເອງເດ້. ເພິ່ນເວົ້າໄດ້ ແຕ່ເພິ່ນເຮັດບໍ່ໄດ້ເດ້. ກໍແມ່ນຕົວະ ເພິ່ນບໍ່ມີຄຳສັ່ງ ເພິ່ນບໍ່ມີຫຍັງ ເພິ່ນເປັນຫົວໜ້ານະ. ແມ່ນຕົວະ. ແມ່ນແລ້ວ ແມ່ນແລ້ວ ນີ້ແຫຼະ ນີ້ແຫຼະ. ກະສອນໄດ້ ໃຫ້ນະໂຍບາຍໄດ້ ການປະຕິບັດມັນບໍ່ໄດ້. ຖ້າວ່າປະຕິບັດໄດ້ຄືນະໂຍບາຍເພິ່ນເວົ້າອອກມາຫັ້ນ ແປວ່າປະເທດຊາດມັນຈະເລີນຮຸ່ງເຮືອງແລ້ວ. ຮູ້ເບິດ ເວົ້າຖືກເບິດ ເປັນຫຍັງບໍ່ເຮັດຊັ້ນ? ທ່ານຮູ້ເບິດເດ້ ທ່ານເວົ້າອອກມາ ທ່ານຮູ້ເບິດເດ້ ມັນແມ່ນເລື່ອງຄວາມຈິງເບິດ. ພະນັກງານເສຍຂາດຂາດທຶນ ເສຍຂາດຂາດທຶນ ແລ້ວມີແຕ່ເວົ້າທິດສະດີຫຼາຍ ແຕ່ເຮັດບໍ່ໄດ້ພາກປະຕິບັດ. ເວົ້າມີແຕ່ນະໂຍບາຍດີໆທັງນັ້ນອອກມາ ແຕ່ວ່າປະຕິບັດບໍ່ໄດ້ຈັກຢ່າງ ເພິ່ນກໍເວົ້າຢ່າງນີ້. ພະນັກງານນີ້ ເສຍຂາດຂາດທຶນ ການສຶກສາການຫຍັງກໍດີ ແຕ່ເປັນເສນາທິການໄດ້ ແຕ່ປະຕິບັດງານນັ້ນບໍ່ໄດ້ໝາກໄດ້ຜົນຫຍັງ ມັນກໍຖືກຕ້ອງ. ກໍເສນາທິການ ເສກໍເປັນຫົວໜ້າຊັ້ນຕົວະ ເພິ່ນເປັນຫົວໜ້າແລ້ວເພິ່ນເຮັດບໍ່ໄດ້ ກໍເພິ່ນເວົ້າເພິ່ນເອງ ເພິ່ນຮັບຮູ້ບໍ່ ຕົງນັ້ນຕົວະ. ມັນກໍເປັນແນວອື່ນແຫຼະ ມັນເປັນຫົວໜ້າແນວນັ້ນບໍ່ໄດ້. ເອົາ ໂອເຄ ເບິດເທົ່ານັ້ນບໍ່? ກໍຊິມີເທົ່ານັ້ນແຫຼະ ສຳລັບແລງມື້ນີ້. ທ່ານຜູ້ຊົມທາງບ້ານທີ່ເຄົາລົບ ສາມຄົນເຮົາມື້ນີ້ໄດ້ນຳເອົາຂໍ້ມູນສຳຄັນ ການເວົ້າປາໄສໃຫ້ໂອວາດ ມາຍັງສະມາຊິກພັກລັດຂອງທ່ານ ທອງລຸນ ສີສຸລິດ ຊຶ່ງເປັນປະທານປະເທດ ເປັນເລຂາທິການເອກ ຄັນຊິເວົ້າແລ້ວພັກ ອັນນັ້ນ ປະຊາຊົນປະຕິວັດລາວຫັ້ນລະ ຄັນຊິເວົ້າ ຄັນເພິ່ນເຮັດບໍ່ໄດ້ລະ ເພິ່ນເປັນເສນາທິການລະ ເພິ່ນເຮັດບໍ່ໄດ້ລະ ກໍເພິ່ນຊິໃຫ້ໃຜເຮັດບາດນີ້? ແມ່ນຕົວະ ຝາກຄວາມຫວັງໄວ້ ຝາກຄວາມຄິດໄວ້ເທົ່ານັ້ນແຫຼະ. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການເຈາະບັນຫາຊອກຫາທາງອອກ ເປັນລາຍການວິຈານຂ່າວຢູ່ໃນລາວຂອງເຮົາປະຈຳອາທິດ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ມື້ນີ້ເວລາໄດ້ໝົດລົງແລ້ວ ພວກເຮົາສາມຄົນຂໍລາຈາກທ່ານໄປກ່ອນ ໂອກາດໜ້າພໍ້ກັນໃໝ່ເນາະ. ໂອເຄ ສະບາຍດີທຸກຄົນ ໃຫ້ຢູ່ດີມີແຮງເດີ ສະບາຍດີ. ໂອເຄ ສະບາຍດີ ລະພົບກັນໃໝ່ເດີ. 50 years ago today, on December 2nd, 1975, marked the end of the Kingdom of Lao and the establishment of the Lao PDR. They even took down the king's portrait and changed the national flag. He was later sent to a Pathet Lao re-education camp in Vieng Xai, Houaphan Province, in March 1977, where he is widely believed to have died a year later, in 1978. Those are the memories of yesteryear. 50 years ago today, on December 2nd, 1975, marked the end of the Kingdom of Lao and the establishment of the Lao PDR. They even took down the king's portrait and changed the national flag. He was later sent to a Pathet Lao re-education camp in Vieng Xai, Houaphan Province, in March 1977, where he is widely believed to have died a year later, in 1978. Those are the memories of yesteryear. 50 years ago.